ບໍ່ນ້ຳປິດສະໜາບໍ່ນີ້ນະ? ເຮີ ເອົາ ລອງເບິ່ງດູເດີ ເອົາ ໂດຍ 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 ນີ້ຕົກມາກໍຕັກນ້ຳນີ້ຈ້າ. ມີແຕ່ໃຊ້ກະຕຸກໃຊ້ອັນນີ້ເອົາເນາະ. ບໍ່ເຄີຍເຫັນຈັກເທື່ອ ເຫັນເພິ່ນເຮັດຫຍັງຫັ້ນນະ ພີ່ນ້ອງເອີຍ. ນີ້ເບິ່ງ ໃສຢູ່ໃສ? ເອີຍ ນ້ຳຕັກ. ພີ່ນ້ອງເອີຍ ກະພໍດີເນາະ ທາງບໍ່ຕູນເຫັນເພິ່ນນັ່ງຢູ່ນີ້ນີ້ ອັນກົ້ມໆເງີຍ ກົ້ມເງີຍຢູ່ ຈັກຊິແມ່ນເພິ່ນເຮັດຫຍັງຢູ່ໃນຫັ້ນກະໄດ້ເນາະ. ຕັກນ້ຳບໍ່ເອື້ອຍ? ນ້ຳກິນບໍ່ຢູ່ຫັ້ນນະ? ເອົ້າ ຄືຈະວ່າໄປມຸດຢູ່ຫັ້ນຄັກແທ້. ໂອ້ ເອົາເນາະພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງຄືເກົ່າຄືເດີມເດີພີ່ນ້ອງ. ພໍດີທາງບໍ່ຕູນຊິກັບລົງໄປແລ້ວພີ່ນ້ອງ ກະເຫັນເພິ່ນຖືກະຕຸກ ຖືສະວິງ ຍ່າງລົງມາໃຕ້ສະພານນີ້ ທາງບໍ່ຕູນກະນຶກວ່າເພິ່ນເຮັດຫຍັງຫັ້ນນະ ກະເລີຍຈອດລົດ ແລ້ວກະແວະລົງມາເບິ່ງວ່າເພິ່ນເຮັດຫຍັງແດ່ ແນມລົງໄປໂກ້ໆໂກ້ໆຢູ່ ຖາມເບິ່ງເພິ່ນວ່າເຮັດຫຍັງວ່າຊັ້ນ ເອົານ້ຳກິນວ່າຊັ້ນ. ເອົາເນາະ ດຽວລົງໄປເບິ່ງນຳກັນພີ່ນ້ອງ ໄປ ລົງເບິ່ງນຳກັນ. ໃສທາງລົງນະ? ນີ້ ມັນຊິບໍ່ໄຫຼລົງເລີຍບໍ່? ປົດເກີບຍ່າງລົງເລີຍບໍ່? ມີທາງອື່ນໄປອີກຢູ່ບໍ່? ຄັກແນ່ອີ່ຫຼີນີ້ເນາະ. ໂອ້ຍ ເບິ່ງ ເບິ່ງ ຊັ້ນຊິລອງເບິ່ງກ່ອນເດີ. ຮຶບ ໄປ ອັນນັ້ນນະເປັນນ້ຳກິນບໍ່? ຢູ່ຂົວຫ້ວຍນອນພີ່ນ້ອງເນາະ. ຮະ? ບໍ່ ທາງລົງກະຍາກ. ມັນເປັນແນວໃດ ເປັນບໍ່ນ້ຳບໍ່ຢູ່ໃນຫັ້ນນະ? ໄປ ລົງເບິ່ງກ່ອນເດີພີ່ນ້ອງເດີ. ບໍ່ເຄີຍເຫັນ ບໍ່ເຄີຍເຫັນຈັກເທື່ອ ບໍ່ຕູນກະໄດ້. ຮະ? ຄ່ອຍລົງໄດ້ ຢ້ານມັນໄຫຼລົງໄປທັບລາວດຽວນີ້. ອຶບ ໂອ້ຍເນາະ ຂໍໂທດຂໍອະໄພຫຼາຍໆ. ໂອ້ຍ ລົງໄປເບິ່ງກ່ອນ ບໍ່ນ້ຳປິດສະໜາບໍ່ນີ້ນະ? ເຮີ ເອົາ ລອງເບິ່ງດູເດີ ເອົາ ໂດຍ ໂດຍ ໂດຍ. ນີ້ຕົກມາກໍຕັກນ້ຳນີ້ຈ້າ. ມີແຕ່ໃຊ້ກະຕຸກໃຊ້ອັນນີ້ເອົາເນາະ. ບໍ່ເຄີຍເຫັນຈັກເທື່ອ ເຫັນເພິ່ນເຮັດຫຍັງຫັ້ນນະ ພີ່ນ້ອງເອີຍ. ນີ້ເບິ່ງ ໃສຢູ່ໃສ? ເອີຍ ນ້ຳນີ້ຕັກນ້ຳນີ້. ອ້າວ ຫູຍ ມັນມານັ່ງຫາຍເອົາໃນນີ້ບໍ່ນີ້ອ້າຍ? ໝົດມື້ ມື້ນີ້ລະບໍ່ໄດ້ຕັກໝໍ້ນີ້ ນ້ຳນີ້ ເບິດ ເບິດມື້ກໍຍັງບໍ່ເຕັມຢູ່. ອັນນີ້ ມັນອອກບໍ່ໄດ້ຫຼາຍ ມັນກໍບໍ່ເຕັມແລ້ວ ຄຳວ່າອອກຊ່ຳນີ້ນະ. ໝົດບາດນີ້ກໍຕັກອັນນີ້ ເບິດຢູ່ໃນບ້ານນີ້. ມາກິນຢູ່ນີ້ ກິນຢູ່ນີ້ ໝ່ອງດຽວນີ້ບໍ່ອ້າຍ? ແມ່ນລະ. ນ້ຳອັນນີ້ມັນມາແຕ່ທາງໃດອັນນີ້? ເຂົາເຮັດທາງແຕ່ກີ້ນະ ຫວຽດເຮັດ ຫວຽດເຮັດທາງແຕ່ກີ້ ສະໄໝແຕ່ກ່ອນແຕ່ກີ້ນະ ຫວຽດເຮັດທາງ. ເພິ່ນເຮັດຂົວໂຕນີ້ບໍ່? ແມ່ນ ເຂົາຢູ່ນີ້ ເຂົາເຮັດນ້ຳ ອ່າງນ້ຳຢູ່ນີ້ນະ. ມີອ່າງນ້ຳບໍ່ຢູ່ນີ້ນະ? ຢູ່ໃນພຸ້ນ. ຢູ່ໃສນະອ້າຍ? ບໍ່ ເຂົາປິດມາແລ້ວ ໃນພຸ້ນ. ສຸດແຮງຊ່ຳນີ້ບໍ່ນີ້? ສຸດແຮງຊ່ຳນີ້. ຄັນຝົນຕົກຈະມັນແຫ້ງຢູ່ ນີ້ຝົນບໍ່ໄດ້ຕົກຊ່ຳນີ້. ຖ້າວ່າຝົນຕົກນັ້ນແຮງກວ່ານີ້. ຝົນຕົກກໍແຫ້ງ. ອັນນີ້ຄ້າຍໆຝົນຕົກມື້ວານນີ້ໄດ້ແຮງໆໄດ້. ບໍ່? ແຕ່ກ່ອນນີ້ຄ່ອຍກວ່ານີ້. ວ້າໂທ້ ມາເອົານ້ຳນີ້ລຽນຄິວກັນບໍ່ອັນນີ້ນະ? ລຽນຄິວ ລຽນຄິວກັນມາເອົາ. ແມ່ນລະ. ອັນນີ້ເປັນຂອງເຈົ້າເບິດບໍ່ກະຕຸກນີ້? ປາດໂທ້ ອັນນີ້ກໍແມ່ນ. ບັດເພື່ອເຈົ້າເອົາເຕັມນີ້ ມັນຊິບໍ່ເບິດຈະບໍ່ນ້ຳນີ້ນະ? ຄົນອື່ນຊິໄດ້ນຳຢູ່ບໍ່ເອື້ອຍ? ໄດ້ ໄດ້ຢູ່ບໍ່ອ້າຍ? ໄດ້ນະ. ອັນນີ້ໄດ້ສະເຕັມແລ້ວ ເຕັມແລ້ວ ເຕັມແລ້ວບໍ່ໂຕນີ້? ປາດໂທ້ ຄັກແນ່ເດນີ້ ອັນນີ້ເອົາໄວ້ກິນໂດຍສະເພາະບໍ່? ແມ່ນລະ. ໃຫ້ເອົາແນວນີ້ໄດ໋ພີ່ນ້ອງເອີຍ ເປັນນ້ຳກິນວ່າຊັ້ນຊະເນາະ. ໄຫຼຕະຫຼອດ ມັນໄຫຼຕະຫຼອດ ເບິດຄືນເບິດມື້. ຊິແຮງກວ່ານີ້ກໍບໍ່ເນາະ. ພຸ້ນນະ ຄືບໍ່ຫາເອົາກ້ອນຫີນນະໄປຮອງໄວ້ອ້າຍ ຕັ້ງໄວ້ຢູ່ຫັ້ນ ແລ້ວກໍຕັ້ງກວດໃສ່ໂລດ ຊົງຊິຄັກແທ້ເຮົາວ່າ ເອົາກ້ອນຫີນພຽງໆແດ່ຫັ້ນນາ. ເຮັດແບບນີ້ຕ້ອງສະບາຍ. ສະບາຍບໍ່ເຮັດແນວນີ້? ເຄີຍມີຢູ່ບໍ່ ແບບວ່າມັນບໍ່ໄຫຼເລີຍ ນ້ຳບໍ່ໄຫຼເລີຍນີ້ ເຄີຍຢູ່ບໍ່? ບໍ່ເຄີຍ. ໄຫຼຊິຕະຫຼອດແມ່ນບໍ່? ໄຫຼຊ່ຳນີ້ແຫຼະ. ຊິແຮງກວ່ານີ້ກໍ ບໍ່ໄດ້ ບໍ່ໄດ້ອີກ. ແມ່ນ. ຄັກແນ່ດີນີ້ພີ່ນ້ອງເອີຍນີ້. ແມ່ນຫຍັງອັນເຫຼືອງໆຢູ່ຫັ້ນນະ? ຕົວຫໍ່ໄວ້ມັນແຕກແລ້ວ. ອໍ ມັນແຕກ. ໂອ້ ເປັນມັນບ່ອງອັນນ້ຳກິນເພິ່ນບໍ່ຊັ້ນຢູ່ນີ້ເນາະ? ນ້ຳກິນ. ຜູ້ທາງພີ້ກໍຕຽມມາເອົາແຫຼະ. ບໍ່ ໝົດແລ້ວນີ້ລະ. ເອີ ຕັກນ້ຳໄວ້ໄກເອີຍ. ເອົາ ລູກເອີຍ ຕັກນ້ຳໄດ້. ອັນນີ້ເອົາເລີຍ ເຈົ້າເອົາເລີຍ. ເຈົ້າບໍ່ ຄິວເຈົ້າບໍ່ບາດນີ້? ໂອ້ ຄິວຂ້ອຍ. ລໍຄິວກັນເອົາແນວນີ້ໄດ໋ພີ່ນ້ອງເອີຍ. ຄັກແນ່ດີຊັ້ນ. ອໍ ທາງເທິງແຕ່ກ່ອນນະ ແຕ່ສະໄໝເພິ່ນສ້າງຂົວພຸ້ນນັ້ນ ຫວຽດບໍ່ເຮັດນີ້ນະ? ແມ່ນແຫຼະ. ພວກຫວຽດເຮັດສະພານນີ້ ແລ້ວບັດນີ້ມັນມີບໍ່ຢູ່ເທິງນີ້ບໍ່? ຢູ່ລຸ່ມ. ຢູ່ລຸ່ມນີ້. ແມ່ນແຫຼະ. ແລ້ວບັດນີ້ລະເພິ່ນເຮັດແລ້ວ ແລ້ວເພິ່ນເຮັດກໍ່ນີ້ປິດໄວ້ບັດນີ້. ປິດໄວ້. ເປັນນ້ຳກິນນ້ຳໃຊ້ເສີຍບັດນີ້ເນາະ. ໂອ້ ຄັກໆໆໆ. ຝົນຕົກກໍບໍ່ໄດ້ຂຸ່ນເດ້ ໃສຕະຫຼອດ. ຍາມເວລາຝົນຕົກນະ. ແມ່ນແຫຼະ. ຢ້ານວ່າເວລາຝົນຕົກ ຢ້ານວ່າມັນຂຸ່ນ. ບໍ່ ບໍ່ ຂຶ້ນໃສບາດນີ້ອ້າຍ? ຮະ? ຂຶ້ນນີ້ລະ. ຂຶ້ນນີ້. ອ້າວ ຫຸຍ ນີ້ແລ້ວບໍ່ຕູນລົງມາຄືນີ້ພີ່ນ້ອງເອີຍ. ຮຶບ ຮຶບ ປ້າ ຖ້າບໍ່ແຂງແຮງນີ້ຊິພາກວດນ້ຳໄດ້ລົງເນາະ. ໂອ້ ຄັກແນ່ອີ່ຫຼີນີ້. ລຳບາກ ບໍ່ມີນ້ຳລູກເອີຍ. ເບິ່ງກ່ອນ ເບິ່ງຄັກໆກ່ອນພີ່ນ້ອງເອີຍ. ມັນໄຫຼມານີ້ເນາະ. ຂໍອະນຸຍາດເດີ ເບິ່ງຄັກໆກ່ອນເດີ. ພຸ້ນນະ ເປັນທໍ່ເຂົ້າໄປຢູ່ໃນພຸ້ນ. ຕາຍ. ເຈົ້າຢູ່ໃນບ້ານນີ້ບໍ່? ເຈົ້າ. ປ້າ ເພື່ອຊິເຕັມ. ໂອ້ ກໍແຮງເຕັມ ເນາະ. ຊ່ຳຊິຖ້າອັນນີ້ ຊ່ຳຊິຖ້າເອີຍ. ໂອ້ຍ ທາງອີຫຼ້າກໍມາເອົານ້ຳບໍ່ນາງ? ມາເອົານ້ຳນີ້ລະ. ປົບແຫຼະ ຢ້ານບໍ່? ຢ້ານ. ຕາຍ ຊ່າງຢ້ານແທ້ ຢ້ານກ້ອງອ້າຍນີ້. ຢ່າໄປຢ້ານ ມັນບໍ່ຕອດຄືງູເຫົ່າດອກ. ຢາກອາຍວ່າຊັ້ນ. ອາຍນ້ຳນີ້ ມັນລັກອາຍນ້ຳນີ້. ຢາກອາຍນ້ຳນີ້. ໂອ້ ອາຍນ້ຳ ແບບນີ້ ມັນລັກອາຍ. ອາຍເຮັດຫຍັງ? ບໍ່ແມ່ນແນວອາຍແໝ. ເຫັນວ່າກໍໄດ້ເນາະ. ອາຍໝ່ອງນ້ຳມັນກິນນີ້ບໍ່? ປ້າ ອາຍແນວບໍ່ອາຍ ໂພດໂພ. ຢູ່ໝ່ອງຫັ້ນກໍເພິ່ນກໍເຮັດສວນປູກຜັກປູກຫຍ້ານະເນາະ. ປູກຜັກກໍບໍ່ໄດ້ງາມ. ບໍ່ງາມບໍ່? ໃສ່ຂີ້ແບ້ເອົາແລ້ວເຮີ້ຍ. ຂີ້ແບ້ເຂົາໃສ່. ຮະ? ຂີ້ແບ້ກໍຍັງວ່າງນັ້ນ. ບໍ່? ຫາກະປູກນີ້ບໍ່? ເບິ່ງ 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 ຍ່າງໄປເບິ່ງດູຫາ. ອຶບ ນີ້ຊິເປັນນ້ຳອາບໂຕນີ້ເນາະ. ອາບນ້ຳຫ້ວຍນ້ຳຮ່ອງນີ້. ໂອ້ ປູກແນວນີ້ນີ້ເນາະ. ໃຊ້ໝາກແຕງນະ ມາກິນດູ. ບໍ່ມີໝາກແຕງ. ປູກແຕ່ບັກພິກນີ້ນະ. ປູກບັກພິກນີ້ຄືຢູ່ນີ້ເນາະ. ໂອ້ ລາຍການ ລາຍການປູກພິກນີ້ພີ່ນ້ອງ ໝາກພິກ ໝາກເຂືອ ໝາກຖົ່ວ ໝາກແຕງກໍໄດ້ເລື່ອງນີ້. ແຕ່ພິກລາວກຳລັງໃສ່ຫຼອກນີ້. ນຶກວ່າບໍ່ແມ່ນນັ້ນ ບໍ່ນ້ຳກິນເພິ່ນໄດ໋ນີ້ພີ່ນ້ອງເອີຍ. ຍັງວ່າເພິ່ນກົ້ມເຮັດຫຍັງ ໂກ້ງໂກ້ຍຢູ່ຊະດອກວ່າ. ມີທາງດຽວນີ້ບໍ່ ທາງຂຶ້ນນັ້ນນະ? ທາງນີ້ກໍໄດ້ ທາງນີ້ກໍໄປໄດ້ບໍ່? ໂອ້ຍເນາະ ຫາທາງຂຶ້ນກ່ອນຊັ້ນບາດນີ້. ເອົາ ໃຈເຢັນໆຫຼ້າ ໃຈເຢັນ ໃຈເຢັນ. ດຽວໆໆໆ ຢ້ານຫຍັງຫັ້ນນະ? ໃຈເຢັນໆ ໃຈເຢັນໆ. ໂອ້ຍ ທາງອ້າຍບໍ່ເຮັດຫຍັງດອກ. ຊ່າງຢ້ານແທ້ນີ້. ໃຈເຢັນ ໃຈເຢັນ. ໂອ້ຍ ໂອ້ຍ ຢ້ານແນວບໍ່ຢ້ານເນາະ ມັນບໍ່ຕອດຄືງູດອກຫຼ້າເອີຍ. ເນາະ ຊິປີນນີ້ເດ້ ບໍ່ແຮງໄດ້ຕົກລົງຫັ້ນນະ. ບໍ່ແມ່ນ ທາງລາວບ່າວຊິຍ່າງຂຶ້ນທາງພຸ້ນຊະດອກຫວາ. ຈັ່ງແມ່ນຢ້ານແທ້ໆເນາະ. ໃສເຈົ້າ ອັນຊິມາຕັກນ້ຳບໍ່? ມາເອົານ້ຳ. ນ້ຳກິນຕິລະ. ຢູ່ໃນບ້ານນີ້ບໍ່ເຈົ້າກໍໄດ້? ບ້ານໃດລະ? ຢູ່ບ້ານນີ້. ເຈົ້າຢູ່ກັບໃຜ? ຢູ່ກັບແມ່. ຢູ່ກັບແມ່. ໃສ່ເກີບກໍບໍ່ໃສ່ນີ້ນາງ. ຮະ? ບໍ່ມີເກີບ. ບໍ່ມີເກີບ. ບໍ່ວ່າ ຍ່າງໄປຕີນເປົ່າແນວນີ້. ຈະຢູ່ກັບໃຜນັ້ນ? ຢູ່ກັບແມ່ສອງຄົນນະ? ເອື້ອຍ. ອັນນີ້ເອື້ອຍບໍ່? ເອື້ອຍກໍເຮັດຄືບໍ່ຮູ້ຈັກກັນແທ້ເນາະ. ເອື້ອຍຄືອາຍແທ້ຊະ? ເອື້ອຍ. ແມ່ນ ຄືອາຍແທ້. ຕາຍແລ້ວກັນບາດນີ້ພີ່ນ້ອງເອີຍ ລາວຈັກອາຍເລີຍ ສູ້ນ້ອງບໍ່ໄດ້ຊ້ຳ ນ້ອງມີຄວາມສາມາດກວ່າບາດນີ້ເນາະ. ຊື່ຈັ່ງໃດລະເຈົ້າ? ສຸກສະໄໝ. ສຸກສະໄໝ. ໂດຍ. ໄດ້ຮຽນຢູ່ບໍ່ນາງ? ບໍ່. ບໍ່ໄດ້ຮຽນຊ້ຳ. ຈັກປີແລ້ວເຈົ້າ? 14 ປີ. 14 ປີ ນ້ອງສຸກສະໄໝ. ທາງຜູ້ເອື້ອຍນີ້ ທາງຜູ້ເອື້ອຍນີ້ເດ້ສະນາງ? ຮະ? ຈັກປີເຈົ້າ? ຮະ? 15. ຫັນໜ້າມາພີ້ໜຶ່ງກວ່າ 15 ກໍໄດ້. 15 ປີ ຊື່ຈັ່ງໃດກໍເຈົ້າ? ຢາກອາຍເດ້. ໂອ້ຍ ເນາະ. ເອົາ ບໍ່ຕ້ອງອາຍດອກ ທັງລະບ່າວລົງມາເບິ່ງອັນບໍ່ນ້ຳນີ້ຊື່ໆ. ມາເຫັນລະບາດນີ້ພີ່ນ້ອງເນາະ. ໄປບາດນີ້ ເອົານ້ຳເອົາໃນເຈົ້າສາບາດນີ້ເດີ. ໂອ້ຍ ຢ້ານນະບໍ່ຢ້ານເຈົ້າກໍໄດ້ຫຼ້າເອີຍ. ໂອ້ ໂອ້ຍ ພີ່ນ້ອງເອີຍ ທາງບ່າວຕູນກໍຖືໂອກາດເນາະ ໄດ້ລົງມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ຢູ່ໃນບໍ່ນ້ຳແຫ່ງນີ້ເນາະ ຖືວ່າເປັນນ້ຳກິນຂອງໝູ່ບ້ານກໍວ່າໄດ້ພີ່ນ້ອງເອີຍ. ຢູ່ໃນບັງບ່າວຕູນຖ່າຍເມື່ອກີ້ນີ້ແຫຼະ. ລົງໄປເບິ່ງ ທາງບ່າວຕູນກໍສົງໄສມັນດົນແລ້ວລະພີ່ນ້ອງ ວ່າເພິ່ນເຮັດຫຍັງຫັ້ນນະ. ຍ່າງລົງໄປຫາ ຄືບໍ່ເຫັນ ນຶກວ່າເພິ່ນລົງມາອາບນ້ຳຊີ້ດອກ ເບິ່ງແລ້ວບໍ່ແມ່ນ ລົງມາເອົານ້ຳກິນພີ່ນ້ອງເອີຍເນາະ. ລົງມາເອົານ້ຳກິນ ຄົນເບິດໃນໝູ່ບ້ານນີ້ມາເອົາຢູ່ນີ້ວ່າຊັ້ນ. ໂຕ່ງເອົາຈອກໆຢູ່. ອຶບ ໂອ້ຍ ອຶບ ນີ້ແຫຼະ ຢູ່ໃນໝູ່ບ້ານເພິ່ນນີ້ແຫຼະພີ່ນ້ອງ. ນີ້ກໍຊິເປັນສາຍຮອງນ້ຳອີກເດ້ນີ້ເນາະ. ຂັນຊິບໍ່ຢູ່ດອກນີ້ ໜ້າຝົນມາຄັກນີ້ໄຫຼລົງນີ້ເບິດ ສຸດລົງເບິດແຫຼະ. ອຶບ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍໂຕເດີນທາງກ່ອນບາດນີ້ເນາະ. ໃນລະຫວ່າງທາງ ເຫັນເພິ່ນລົງໄປແຊວ ແຊວລົງໄປຫຍັງຊະດອກວ່າ ທາງບ່າວຕູນກໍເລີຍລົງໄປເບິ່ງ ກໍເລີຍຖືໂອກາດຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມນຳກັນເນາະ ວ່າເປັນຈັ່ງໃດ. ສຸດທ້າຍລົງໄປເບິ່ງແລ້ວ ເພິ່ນກໍລົງໄປກອກເອົານ້ຳເນາະ ໄປຕັກເອົານ້ຳມາກິນວ່າຊັ້ນ. ມັນລົດ ໂອ້ ສຸດໆແຫຼະພີ່ນ້ອງເອີຍ ລຳບາກແທ້ໆວ່າຊັ້ນ. ນ້ຳທຳມະຊາດໄຫຼຢູ່ຈັ່ງຊັ້ນແຫຼະ ແຫ້ງໆບໍ່ແຫ້ງ. ຖ້າວ່າໜ້າຝົນມາແດ່ຊິແຫ້ງແດ່ໜ້ອຍໜຶ່ງວ່າຊັ້ນເນາະ. ຖ້າວ່າຊ່ວງໜ້າແລ້ງນີ້ຊິຄ່ອຍວ່າຊັ້ນ. ຕິແລ້ວພີ່ນ້ອງ ລໍຄິວກັນເອົາຈັ່ງຊັ້ນແຫຼະ ເພື່ອຊິແລ້ວແຕ່ລະຄົນນີ້ກໍ ປາໂທ້ ບໍ່ແມ່ນຂອງຄ່ອຍເນາະ. ໄປພີ່ນ້ອງ ເດີນທາງຕໍ່ເຮົາກໍໄດ້. ຈັກໜ້ອຍກໍຝົນກໍຊິຕົກຄ່ຳກວ່າແລ້ວນີ້ ມືດມາແລ້ວ. ໂອ້ ຈັກຊິໄປຕົກກັນຢູ່ໃສເດ້ມື້ນີ້ກໍໄດ້ເນາະ. ໄປພີ່ນ້ອງ ໄປເບິ່ງເດ້ອາຈານເດ້. ຮຶບ ເຈົ້າອັນນະ ຫວ່າງກີ້ນີ້ເຈົ້າໄປເບິ່ງອັນເປັນອັນໃດ? ນ້ຳກິນ ນ້ຳກິນເປັນອັນໃດ? ໂອ້ຍ ຂ້ອຍແທບຊິບໍ່ຢາກເຊື່ອສາຍຕາ ຂ້ອຍຍັງເວົ້າຢູ່. ບໍ່ ແລກໆ ກໍມັນເປັນແບບເປັນນ້ຳສ້າງໄດ໋. ແມ່ນ ທີແລກຂ້ອຍກໍຄິດແບບຄືເຈົ້າແຫຼະອາຈານ. ມັນພໍລົງໄປເບິ່ງບັດວ່ານ້ຳຢູ່ໃນທໍ່ໄຫຼມາຈອກໆ ຈັກເພິ່ນໄຫຼມາ ໄຫຼຈົນແບບ ຮະ ມັນແນມໜ້າກັນກໍວ່າໄຫຼກີ້ນີ້ວ່າ ໂອ້ ວ່າ ເນາະ ໄປບ້ານສາວຄຳຍັງວ່າເພິ່ນເຮັດຮົ້ວ ເປັນ ແມ່ນໆໆ ອັນນັ້ນໄວ້ຫັ້ນນະ ເປັນນ້ຳ ອັນນີ້ ມັນເປັນຄອງໃນທາງເລີຍແມ່ ຄອງໃນທາງ ໂດຍ ແຕ່ວ່າຊາວບ້ານເພິ່ນກໍກິນມາຫຼາຍປີແລ້ວ ລາວວ່າແມ່ນ ແຕ່ວ່ານ້ຳມັນກໍໃສງາມ ຄັກແຕ່ໃສໄດ້ຍອມຮັບເນາະ ແມ່ນ ເມື່ອກີ້ນີ້ເຂົາວ່າຊິລອງກິນເບິ່ງກີ້ນີ້ ໃສໄດ້ຍອມຮັບຢູ່ ໃສດີ ໃສດີ ໃສດີງາມ ແຕ່ວ່ານ້ຳມັນກໍສະອາດຢູ່ດອກພີ່ນ້ອງເອີຍເນາະ ເຮັດແນວໃດຊະ ເພິ່ນບໍ່ມີເງິນຊື້ກິນເດ້ ແມ່ນ ມັນກໍຈຳເປັນເນາະ ມັນກໍຈຳເປັນ ມັນກໍຕ້ອງກິນຫັ້ນນະ ນັ້ນແຫຼະ ຂ້ອຍກໍຍັງວ່າ ໂອ້ຍ ເບິ່ງລົງເບິ່ງກ່ອນວ່າເຫັນເພິ່ນຍ່າງລົງໄປແຊວ ແຊວຢູ່ ເພາະວ່າເຈົ້າຊິລົງໄປຫຍັງ ລົງໄປຫ້ວຍ ລົງໄປຮ່ອງ ເຫັນຕູດໆລົງໄປ ບໍ່ແມ່ນຫຍັງກັນ ຂ້ອຍຄາໃຈເດ້ອາຈານ ຂ້ອຍກໍເລີຍ ເອົ້າ ລົງໄປເບິ່ງ ແລ້ວກໍເລີຍຖືໂອກາດຖ່າຍຄລິບໃຫ້ພີ່ນ້ອງໄດ້ເຫັນນຳກັນຫັ້ນນະ ແບບວິຖີຊີວິດ ວິຖີຊີວິດດີສຸດໆເລີຍ ບໍ່ໄດ້ແບບວ່າໄປເອົານ້ຳຈາກທາງໃດມາກິນຫັ້ນນະ ແມ່ນ ເພິ່ນເຫັນທໍ່ນ້ຳໄຫຼຈອກໆ ແລ້ວບໍ່ຮູ້ວ່າຄົນໃດພາກິນກ່ອນໝູ່ເນາະ ອັນນີ້ຄື ອໍ ສຸດໆເລີຍພີ່ນ້ອງເອີຍ ຕາມທີ່ທາງອັນຍາຍອ້າຍລາວເວົ້າເມື່ອກີ້ນີ້ນະ ລາວວ່າສະໄໝແຕ່ກ່ອນຊ່ວງເຂົາສ້າງຂົວນັ້ນລາວວ່າ ພວກຫວຽດນາມລາວວ່າ ຫວຽດນາມນີ້ລາວວ່າ ເຂົາຂຸດເປັນບໍ່ຢູ່ໃນເທິງນັ້ນລາວວ່າ ອໍ ແລ້ວບັດນີ້ແຫຼະ ເພິ່ນກໍເລີຍກໍ່ເຮັດເປັນບໍ່ນ້ຳຢູ່ໃນເທິງນະ ເປັນແອ່ງນ້ຳວ່າຊັ້ນຊະອາຈານ ແລ້ວບັດນີ້ເພິ່ນສ້າງສະພານແລ້ວແຫຼະ ເພິ່ນກໍເລີຍກໍ່ອັນເປັນອັນ ເປັນແບບວ່າອັນນັ້ນ ລັດ ແມ່ນ ເປັນແອ່ງເປັນບໍ່ໄວ້ ແລ້ວປິດໄວ້ເລີຍບັດນີ້ ສ່ວນນັ້ນນະ ປິດໃຫ້ເຂົາເຈົ້າແບບວ່າ ໄວ້ໃຊ້ ໂອ້ ເຂົາເຈົ້າເຈີບໍ່ນ້ຳອັນນັ້ນແລ້ວ ເຈີບໍ່ນ້ຳແລ້ວ ມັນອອກຕະຫຼອດຫັ້ນນະ ແມ່ນ ແບບວ່າມັນບໍ່ບົກແລ້ວ ກໍຄືແບບ ເນາະ ຕັດສິນໃຈເຮັດໃຫ້ຊາວບ້ານຊະ ແມ່ນ ໃຫ້ຊາວບ້ານເພິ່ນໄດ້ໃຊ້ໄດ້ອາບແບບນີ້ນະເນາະ ແມ່ນ ໄວ້ໃຊ້ໄວ້ກິນນັ້ນແຫຼະ ຫາກແຕ່ຫັ້ນນະ ເພິ່ນວ່າກິນຢ່າງດຽວ ແມ່ນ ມັນຖ້າອາບມັນບໍ່ທັນ ແມ່ນ ເຈົ້າຄິດເບິ່ງ ເພິ່ນໄປລໍເອົາເມື່ອກີ້ນະອາຈານ ຈອດນີ້ຕິ ເພື່ອເພິ່ນຊິໄລ່ແຕ່ລະອັນ ແມ່ນ ເຫັນ ອັນນັ້ນນະ ເຫັນຢູ່ ໂອ້ຍ ຈົນວ່າ ໂອ້ ແມ່ນບໍ່ນີ້ວ່າ ເພື່ອຊິໄລ່ແຕ່ລະເຈົ້າລໍຄິວກັນວ່າຊັ້ນ ນ້ຳມັນບໍ່ແຫ້ງເດ້ ກໍຊິວ່າ ໄປເອົາກ່ອນໃຫ້ໄດ້ປຽບ ແມ່ນ ຍາມເຊົ້າເດ້ ລາວວ່າຫາກະແຫ້ງຫວ່າງມື້ສອງມື້ນີ້ລາວວ່າ ເພາະວ່າຝົນຕົກ ຝົນມັນຕົກ ລາວວ່າແນວນີ້ເນາະ ຕົກ ຝົນຕົກ ຝົນຕົກ ໂດຍ ເອົາ ພີ່ນ້ອງເອີຍ ກໍຖືວ່າໄດ້ ເຫັນຫຼາກຫຼາຍພີ່ນ້ອງເອີຍ ເຫັນຫຼາກຫຼາຍໃຫ້ພີ່ນ້ອງໄດ້ເບິ່ງຮັບຊົມນຳກັນເນາະ ກໍປະມານນີ້ແຫຼະພີ່ນ້ອງເນາະ ກໍຊິໄດ້ຫວນໆຕ້າວແລ້ວ ທາງບ່າວຕູນກໍໄດ້ລົງມາແຕ່ພຸ້ນ ປະຕູອາເລຍແລ້ວ ກໍຊິໄດ້ຫວນໆກັບລົງແລ້ວ ບາດນີ້ພໍດີຊິເຂົ້າໄປບ້ານຫ້ວຍຍືງ ກໍຢ້ານ ບໍ່ໄດ້ ບໍ່ໄດ້ ຂ້ອຍຢ້ານບໍ່ລອດ ຄືມື້ນັ້ນ ຢ້ານຟ້າລົງຝົນຕົກ ແມ່ນ ວ່າຊັ້ນຊະເນາະ ມາແລ້ວຮຽບຮ້ອຍເລີຍ ມັນລົດຍາກລຳບາກແດ່ໜ້ອຍໜຶ່ງ ກໍໄດ້ມີແຕ່ວ່າພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ແມ່ນໆ ກໍວ່າຊິເຂົ້າໄປສະແດງຄວາມຍິນດີນຳ ສາວຄຳ ສາວຄຳເພິ່ນຢູ່ ພໍດີມີງົບທາງຜູ້ໃຫຍ່ທາງລຸງເຮີມ ໂດຍ ວ່າຊັ້ນຊະ ຊິເຮັດເຮືອນໃຫ້ລາວວ່າຊັ້ນ ແມ່ນ ກໍເປັນຕາລຸໂຕນລາວຢູ່ໄດ໋ພີ່ນ້ອງເອີຍ ແມ່ນເນາະ ກໍເປັນຕາລຸໂຕນລາວຢູ່ ສາວຄຳກໍ ສະພາບເຮືອນຊານກໍຄືເຫັນນັ້ນແຫຼະ ແມ່ນ ບໍ່ໄດ້ປຸງແຕ່ງໃດໆທັງສິ້ນພີ່ນ້ອງ ກໍຄືແບບຢູ່ແບບນັ້ນເລີຍ ແມ່ນ ຫຼັງນ້ອຍໆນະພີ່ນ້ອງເອີຍ ຄືທາງບ່າວຕູນໄດ້ວ່ານັ້ນແຫຼະ ເວົ້າຂໍໂທດນຳ ເຫັນຮອບກ່ອນທາງບ່າວຕູນນຶກວ່າ ຄອກໄກ່ ຄອກໄກ່ຄອກແບ້ພຸ້ນໃດ໋ ແມ່ນ ເວົ້າຕົງໆໂລດພີ່ນ້ອງເອີຍເນາະ ບັດພໍເຂົ້າໄປເບິ່ງແລ້ວ ເຂົ້າໄປເຫັນແລ້ວ ມັນບໍ່ແມ່ນພີ່ນ້ອງ ເປັນເຮືອນຄົນເນາະ ເຮືອນຄົນເຕັມໆເລີຍ ຢູ່ແບບນັ້ນເລີຍ ຢູ່ແບບຊັ້ນເລີຍ ຫຼັງນ້ອຍໆຈັ່ງຊັ້ນແຫຼະ ສາມແມ່ລູກຢູ່ໃນຫັ້ນນະ ແມ່ນ ໜຶ່ງແມ່ຄົນໜຶ່ງ ສອງນ້ອງຄຳ ສາມລະແມ່ນລູກຂອງນ້ອງຄຳເພິ່ນເນາະ ແມ່ນ ຢູ່ໃນຫັ້ນນະ ສາມຊີວິດພີ່ນ້ອງ ມີແຕ່ຜູ້ຍິງອ້ອຍຕ້ອຍເນາະ ກໍໜ້າເຫັນໃຈຢູ່ ເຮົາກໍດີອົກດີໃຈນຳລາວຫຼາຍໆ ທີ່ມີຜູ້ຫຼັກຜູ້ໃຫຍ່ທີ່ມອງເຫັນ ໂດຍ ທາງຄອບຄົວຂອງນ້ອງຄຳເພິ່ນເນາະ ກໍດີໃຈນຳຫຼາຍໆ ເອົາ ຊ່ອຍກັນເນາະພີ່ນ້ອງເນາະ ໄປ ຊັ້ນສຳລັບຄລິບນີ້ ໂດຍ ເຮົາທັງສາມກໍຈະໄດ້ຂໍໂຕເດີນທາງ ແລ້ວຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ ຢູ່ດີມີແຮງເນາະ ໂດຍ ຢູ່ດີມີແຮງ ເບິດສູ່ຜູ້ສູ່ຄົນເດີພີ່ນ້ອງ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສຳບາຍດີເດີ ອາຈານ ທັງບ່າວໄດນຳເດີ ໂດຍ ໂດຍ ໄປໆ ພີ່ນ້ອງເອີຍ ຟ້າລົງຝົນຊິຕົກແລ້ວ.